ສະບາຍດີພີ່ນ້ອງ ສະບາຍດີຍາມແລງ ໆ ກໍມີຄວາມຊື່ນຊອບເນາະ. ອັນນີ້ກໍເບິ່ງບອນຄືເກົ່າ ບຸກຄະລິກຂອງທ່ານ ກໍຖືວ່າມື້ນີ້ເນາະ ໄຊພິລັນການຄ້າຢູ່ໃນຊຸດສີແດງນະ ແລ້ວກະລວມເຂີຍ FC ນີ້ເນາະ ຢູ່ໃນຊຸດສີຂາວປະສົມຟ້ານະ ກໍຖືວ່າບໍ່ເປັນຫຍັງ ຖືວ່າກິລາໃນລະດັບທ້ອງຖິ່ນນະ ຂອງພວກເຮົາ ກໍຖືວ່າສ້າງຄວາມເບີກບານມ່ວນຊື່ນ ຫາກະມານີ້ ສ້າງບັນຍາກາດເນາະ ເນື່ອງຈາກອາກາດກໍຮ້ອນອົບເອົ້າຫຼາຍເນາະ ແຕ່ບັນດາກອງຊົມກອງເຊຍກໍຍັງມີຮອຍຍິ້ມ ແລະ ສຽງຫົວເນາະ. ເອົາ ໂອກາດຕໍ່ໄປຂໍມອບໄມໃຫ້ກັບໂຄສົກປະຈຳທີມງານເພິ່ນ. ອ້າວ ເພິ່ນໜີແລ້ວ. ທີມພໍ່ນ້ອງອາເຕ້ເນາະ ເຈີກັບທີມລວມເຂີຍ ຈັກມາແຕ່ໃສລະລວມເຂີຍ ມານາດູບໍ່? ມາແຕ່ບ້ານນາດູ ຕອນບໍ່ທັນລົ້ມ ມາເບິ່ງຕອນລົ້ມ ໃຜບາດໄປຢ່າງແຮງ ເຖິງໜ້າໂກນເລີຍ ບໍ່ຕ້ອງເອົາໃຫ້ມັນລິບນະ. ມືປະຕູນີ້ຄືເປັນຕາລົ້ມບໍ່ເຈັບເວີຍ. ໂອ້ຍ ໄຂບານຂຶ້ນມາທາງປີກຂວາ ໄຊນິລັນເກັບໄດ້ ມີໂຕເກັບບານລິມເສັ້ນຢູ່ເພິ່ນວ່າ. ສີແດງ ຖືວ່າບານຍັງຢູ່ໃນຝັ່ງຂອງໄຊນິລັນ. ບໍ່ເຮັດງານຢູ່ມີໄຊ ສາດເຂົ້າມາແດນກາງ ຖືກບີບສອງ ຖືກແຍ່ງໄປໂດຍເບີ 10 ເປີດປີກຊ້າຍ ປີກຊ້າຍມີເບີ 9 ແນມຫາຂາຄູ່ ເປີດ ໂຍກເປີດເຂົ້າມາ ຍັງບໍ່ເປີດ ຍ້ອນຫຼັງກັບມາ ເຂົ້າມາແດນກາງຫາເບີ 10 ໂອ້ຍ ຍັງເດ້. ຖືວ່າເພິ່ນຫຼຸດໄປແລ້ວ ແຕ່ຍັງຕາມເກັບໄດ້ຢູ່ ເບີ 14 ໂຍດຍາວເຂົ້າໄປທາງປີກຊ້າຍ ປີກຊ້າຍມີເບີ 9 ລັອກເຂົ້າຂວາ ເປີດມາປີກຂວາ ເບີ 39 ເກັບບານໄດ້ ເກັບບານໄດ້ ດຶງກັບຄືນ ຖືວ່າໃນ 5 ນາທີແລກຍັງເປັນໄຊນິລັນຄອງບານໄດ້ຢູ່ ໄຊນິລັນເບີ 10 ເປີດມາຈາກປີກຂວາ ເບີ 39 ເອົາບານລົງ ດຶງຫາຂາຄູ່ ຂາຄູ່ຍັງບໍ່ເຂົ້າມາເອົາບານ ເພາະວ່າເຕະອັດອອກຊະກ່ອນ. ເປັນບານໂຍນຂອງໄຊນິລັນ ໂຍນເຂົ້າມາດ້ານຫຼັງ ເບີ 11 ເກັບບານໄດ້ ປ່ຽນທິດທາງບໍ່? ປ່ຽນທິດໄປແດນກາງ ກາງ ສັບຍາວເຂົ້າໄປລູກນີ້ ໃຫ້ກັບຂາຄູ່ ຊິງໃຫ້ກັບເບີ 39 ເບີ 39 ຢອດໄປໜ້າ ເອົາທັນແລ້ວ ຖືກໜ້ອຍໜຶ່ງ ມືໂກນລົ້ມບໍ່ເຈັບ ແນ່ ມືໂກນລົ້ມບໍ່ເຈັບ ເພາະວ່າເຈັບຂາແຫຼະ. ເສຍພີ່ນ້ອງເອີຍ ມາຕິດສະໜາມຄູ່ມື້ນັ້ນນະ. ທີມເຊຍກໍຫຼາຍ. ໄຊນິລັນເກັບບານໄດ້ ເກັບບານໄດ້ ແນມຫາຂາຄູ່ ເບີ 10 ຫຼອກລໍ້ ຍັງແທງເອົາວາງປີກຂວາ ເບີ 29 ຍັງເກັບໄດ້ຢູ່ ປີກຂວາ ປີກຂວາເກັບບານໄດ້ ເປີດຍາວໄປລູກນີ້ ໂລ່ງໆ ບໍ່ ໂລ່ງບໍ່ ເອົາພັກເອິກລົງ ພັກເອິກລົງ ເອົາດາກດັງໄວ້ເພິ່ນວ່າ ເປີດຍາວເຂົ້າໄປລູກນີ້ ທັນບໍ່? ໂອ້ ເລິກເກີນໄປ. ນະ ຂອງຝັ່ງໄຊນິລັນການຄ້າ ເປີດບານໂດຍເບີ 10 ຢອດເຂົ້າໄປໜ້າປະຕູ ເກືອບເຂົ້າ. ໂອ້ ຖືວ່າລູກນີ້ມືປະຕູຍັງໜຽວນະ ເດໃສ່ມືຂາດຽວ ກໍຄານໄປເລີຍ ສົມວ່າເປັນບານເຕະແຈກ ເປີດເຂົ້າມາ ໂອ້ ຍ້ອນຫຼັງກັບມາຫາເບີ 14 ເປີດລຽບເຂົ້າໄປ ເປີດລຽບເຂົ້າໄປ ລວມເຂີຍ FC ແນມເບີ 7 ເປີດໄສ້ກ້ອຍເຂົ້າມາ ເຮັດ ໂອ້ ຕູ ເຈົ້າຢືນຖືກຕຳແໜ່ງ. ໂອ້ ຕ້ອງຊື່ນຊົມຍິນດີນຳເນາະ ລູກນີ້ຖືວ່າຊຸບເປີເຊບໄປເລີຍ. ເພິ່ນວ່າ ເມື່ອຄືນນີ້ອອກນອນນາ ເພິ່ນວ່າ ຊຸດຂາວປະສົມຟ້າ ເປັນບານໂຍນຂອງ ຕຸດງົງ ຕຸດເບິ່ງບານ ໃຫ້ກັບຂາໂຄ້ງ ຍົກກຳລັງ ມາດ້ານຫຼັງຍັງມີ ເອົາເລີຍ. ເອົາເລີຍ ເອົາເລີຍ. ມາ ມາລູກ ມາ ມາ. ຄາຕາຍເລີຍ. ເລ່ນ ຮຽບຮ້ອຍບາດນີ້ ໂອ້ຍ. ເອົາຫຼານໄປຫ້ອງນ້ຳເດ້ ນະ ຍ່າງຢູ່ນະ ກຳລັງຍ່າງ. ໂອ້ຍ ໂອ້ຍ ຂຽວກໍຄືບໍ່ມາ ລາວຍັງຈູງຫຼານລາວມາແຕ່ຫ້ອງນ້ຳຢູ່. ເຕັມຂໍ້ ກັນວ່ານ້ອຍມາເບິ່ງບານມານີ້ ຢາກເມືອແລ້ວ ພາເມືອແລ້ວລະ. ໂອ້ຍ ເສັດ ຫົວຂຶ້ນ. ແນ່ ຊິບໍ່ໄດ້ ບໍ່ໄດ້ໂທດ ບ້ານຕັ້ງເຕະ ອ້າວ ຫາກໍພາກັນມາແທ້ວ່າ ມີແຕ່ມື້ນີ້ແຫຼະເນາະ ມີໂອກາດເບິ່ງເນາະ ໂອກາດກໍໄດ້ຈະຊິເລີກແຫຼະ ເຮີ້ຍ ເຄິ່ງແລກວັນນີ້. ພໍເຕະໄດ້ລູກໜຶ່ງ. ທາງໃນໂກຜົມເຕະນະ ພີ່ ນີ້ໃຜຊະນະ? ໄປ. ຂະໜາດມື້ນີ້ກໍຍັງຊິບໍ່ມີໂອກາດໄດ້ເບິ່ງ ແລ້ວມື້ອື່ນແຫ້ງແລ້ວ. ໂອ້ຍ. ເຂົ້າມາ ກາງ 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 ໂອ້ຍ. ແຕ່ຍັງເກັບໄດ້ຢູ່ ແຕ່ຢູ່ຕອນນີ້ຊອກໄກບໍ່? ເອົ້າ. ໂອ້ ແຖວສອງບໍ່ມີ ແຖວສອງບໍ່ມີ ຖືກໂຕ້ກັບ ແຕ່ຕ້ອງມາເອົາໄວ້ເທື່ອ ແດນກາງຍັງໄດ້ຢູ່ ເອົາ ອີກມາໃຫ້ກັບເບີ 7 ເບີ 7 ຍ້ອນຫຼັງກັບມາ ແອມມາໜ້າປະຕູ ຊິง้າງບໍ່ລູກນີ້? ເອົາ ບໍ່ง้າງ ບໍ່ง้າງ ບໍ່ເປັນຫຍັງ ເປີດຫາປະຕູ ເອົາໂຕບັງໄວ້ ເອົາໂຕບັງໄວ້. ໂຕໃຫຍ່ເປັນປະໂຫຍດ. ໂອ້ ເຮີ້ຍ. ແປເຂົ້າໂລ່ງໆເລີຍເພິ່ນວ່າ. ລາວເມື່ອຍບໍ່ແຮງນະ. ໂຕໃຫຍ່ຢູ່ເນາະ. ຢືນຖ້າຢູ່ນີ້ໂລດ ບໍ່ຕ້ອງແລ່ນດອກ. ກໍເລີຍວ່າໂຕໃຫຍ່. ເອົາໂຕບັງ ໂຕບັງແບບເໜືອຊັ້ນເນາະ ພິກລັອກເຂົ້າຂວາ ເປີດລຽບເຂົ້າມາທາງຂອບເຂດໂທດ ເບີ 10 ແຕະເຂົ້າໄປໂລ່ງໆເລີຍລູກນີ້. ໂຕບັງໄຂ ໄປ ໄປຍາວເຂົ້າໄປລູກນີ້ ເປັນການເຫຼັ້ນສັ້ນໆ ຍິງທາງຊ້າຍ. ເຮັດ ເອີຍ. ແຕະໄປຕົງໂຕ ຖືວ່າຜູ້ຮັກສາປະຕູເພິ່ນຢືນຖືກຕຳແໜ່ງດີ. ໂອ້ ລູກນີ້ ເປັນຈັ່ງໃດ ກຳມະການເປົ່າໝ່ອງຢືນເປັນຈັ່ງໃດ? ເປັນຈຸດໂທດບໍ່? ໂອ້ ເປັນບານຈຸດໂທດ ເປັນບານຈຸດໂທດຂອງໄຊນິລັນ. ບານຈຸດໂທດພີ່ນ້ອງເອີຍ ຍິງ ເອົາ ເອົາ ບັງວິດດັງໄປແລ້ວລຸຍ ໂອ້ຍ ເປັນບານຍິງລຽບເຂົ້າໄປເນາະ ຮັກສາປະຕູນີ້ເອົາບໍ່ທັນເລີຍລູກນີ້ເນາະ. ຖືວ່າໄຊນິລັນການຄ້າຂຶ້ນນຳເນາະ ລົບເຂີຍເຮົາ. ເອົາມາແຕ່ໃສກຸນແຈນະ? ໂອ້ຍ ຮ້ານ ຮ້ານໃດ? ຮ້ານ ມາຫາໄປເບິ່ງຫຍັງ? ໄປເບິ່ງ ທຸງກະບູ. ໄປເບິ່ງເຂົາເຕະຫຍັງ? ເຕະບານ. ເບິ່ງເຂົາເຕະບານ. ມ່ວນບໍ່? ມ່ວນ. ມື້ອື່ນໄປອີກບໍ່? ວ່າຊັ້ນ. ຫຍັງ ຫຍັງ? ຮະ? ກູເຕະ ຫຍັງ? ເນີຍກໍຢູ່ຖຽງພຸ້ນແຫຼະ ນ້ອງເນີຍກໍໄດ້ເລີກຮຽນກັບມາແລ້ວກໍກັບມາຮອດຖຽງນາກໍຕົ້ນຢາກຄ່ຳ ຍ່າກໍຫົດໜໍ່ໄມ້. ເນີຍ ເປັນໃດມື້ນີ້? ມື້ໃດປິດເທີມ? ເລັວ ພໍ້ກັນຄລິບໜ້າເດີພີ່ນ້ອງ. ຂອບຄຸນເບິດສູ່ຄູ່ສູ່ຄົນທີ່ມາເບິ່ງມາຊົມຄລິບໃຫ້ເດີ.